ສະບາຍດີອ້າຍໝື່ນ. ສະບາຍດີ. ສະບາຍດີເພິ່ນວ່າ ໝູ່ນ້ອຍໆນະ. ມື້ນີ້ໄຄແດ່ ອາກາດມີລົມແດ່ເນາະ. ລົມກໍຍັງ ລົມເລີຍ ລົມກໍຍັງຮ້ອນຄືເກົ່າ. ໂດຍ. ໂອ້ ພີ່ນ້ອງເອີຍ ເຮັດສວນແລ້ວບັດນີ້. ຊິເຮັດສວນແລ້ວ. ມັນຕ້ອງວ່າຊີ້ແຫຼະ ພີ່ນ້ອງເອີຍ ເຮັດສວນແຫຼະ. ປູກໍຍັງບໍ່ພໍອີກ. ຫື? ຕະປູກໍໝົດ. ຕະປູ? ຕະປູບໍ່ພໍ. ໂດຍ. ເຮົາຊິຝາກຕະປູມາໃຫ້ເດີ. ໂດຍ. ຢາກໄດ້ຕະປູຫຍັງ? ໄດ້ຕະປູ 10. ອັນນ່າ ເຮັດເຮືອນຮອດໃສແຫຼະ? ບໍ່ພໍຊ້ຳ. ບໍ່ພໍເສົານະ. ໂດຍ ຍັງບໍ່ມີເສົາ. ມື້ອື່ນຈັ່ງໄປຫາເສົາ. ນີ້ກໍຍັງແປງຈັກ. ອໍ ມື້ອື່ນຊິໄປຫາເສົາ. ໂດຍ. ເສົານີ້ບໍ່ຕ້ອງຊື້ແລ້ວຫວາ? ບໍ່. ອໍ ຍັງພໍມີຢູ່ເນາະ ຂໍເຂົາໄດ້ຢູ່ເນາະ. ຂໍນຳເພິ່ນເດີເສົາເດີ. ໂດຍ. ເອົາມາອີກຈັກສາມເສົາ ໄປຫາເສົາເດີ. ໂດຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ກະມາຕິດຕາມເນາະ ທາງຄອບຄົວເນາະ ອ້າຍໝື່ນຕໍ່ ພີ່ນ້ອງເອີຍ. ເອົ້າ ສະບາຍດີອ້າຍໝື່ນ. ສະບາຍດີ. ສະບາຍດີເພິ່ນວ່າ ໝູ່ນ້ອຍໆນະ. ມື້ນີ້ໄຄແດ່ ອາກາດມີລົມແດ່ເນາະ. ລົມກໍຍັງ ລົມເລີຍ ລົມກໍຍັງຮ້ອນຄືເກົ່າ. ໂດຍ. ໂອ້ ພີ່ນ້ອງເອີຍ ເຮັດສວນແລ້ວບັດນີ້. ຊິເຮັດສວນແລ້ວ. ມັນຕ້ອງວ່າຊີ້ແຫຼະ ພີ່ນ້ອງເອີຍ ເຮັດສວນແຫຼະ. ປູກໍຍັງບໍ່ພໍອີກ. ຫື? ຕະປູກໍໝົດ. ຕະປູ? ຕະປູບໍ່ພໍ. ໂດຍ. ເຮົາຊິຝາກຕະປູມາໃຫ້ເດີ. ໂດຍ. ຢາກໄດ້ຕະປູຫຍັງ? ໄດ້ຕະປູ 10. ອັນນ່າ ເຮັດເຮືອນຮອດໃສແຫຼະ? ບໍ່ພໍຊ້ຳ. ບໍ່ພໍເສົານະ. ໂດຍ ຍັງບໍ່ມີເສົາ. ມື້ອື່ນຈັ່ງໄປຫາເສົາ. ນີ້ກໍຍັງແປງຈັກ. ອໍ ມື້ອື່ນຊິໄປຫາເສົາ. ໂດຍ. ເສົານີ້ບໍ່ຕ້ອງຊື້ແລ້ວຫວາ? ບໍ່. ອໍ ຍັງພໍມີຢູ່ເນາະ ຂໍເຂົາໄດ້ຢູ່ເນາະ. ຂໍນຳເພິ່ນເດີເສົາເດີ. ໂດຍ. ເອົາມາອີກຈັກສາມເສົາ ໄປຫາເສົາເດີ. ໂດຍ. ມີແຕ່ເຮົາຊິຊື້ຕະປູມາໃຫ້ເຈົ້າເຮັດໂຕນີ້ເດີ. ແມ່ນແຫຼະ. ເອົ້າ ພີ່ນ້ອງເອີຍ ເປັນຈັ່ງໃດ ກິນເຂົ້າກິນປາເບິດແລ້ວບໍ່ນີ້? ກິນເຂົ້າແລ້ວ. ເອົາ ນົບເອົາ ນົບເອົານະ. ນົບເອົາ. ນົບໄດ້ນົບ. ເນາະ. ເຮັດນະ. ອ້າຍເພິ່ນໄປໃສລະ ອ້າຍເພິ່ນ? ອ້າຍເພິ່ນກໍ ລົງໃສ່ລະ. ໂອ້ ເພິ່ນໄປຫາກິນຄູ່ມື້ເນາະ. ໂດຍ. ໂອ້ ໃຄແນ່ແຕ່ບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍ ລູກເຕົ້າເພິ່ນກໍດຸເນາະ. ທາງນີ້ ໄປນຳພໍ່ດາວນີ້. ເພິ່ນພາໄປຫາກິນ. ໂດຍ. ໂອ້ ດຸແຫຼະ. ພາລົດໄຖລົງເສ. ລູກສາວກໍໄປຄືກັນ. ໂດຍ. ເນາະ. ແມ່ນ. ຫາຕົກປາບໍ່ ຫຼືວ່າຕຶກເບັດນີ້ເນາະ? ໄປຊິດເບັດເນາະ. ມອງ. ໄລ່ມອງ. ກວາດເອົາມອງ. ໂອ້ ເປັນຕາຢາກເນາະ. ມື້ວານນີ້ເຮົາລົງເສກວາດໄດ້ຫຼາຍຢູ່. ໄດ້ຫຼາຍບໍ່? ໂອ້ ມື້ໜ້າຊິພາໄປເດີ. ໄປ. ມື້ໜ້າ ມື້ໃດວ່າງໆ. ແມ່ນເຮົາຊິພາໄປ ແມ່ນໃຫ້ເຈົ້າພາໄປ ລືມ. ໂອ້ຍ. ວ່າຊິພາໄປ ພີ່ນ້ອງເອີຍ ບໍ່ແມ່ນກິນນະ ຢ້ານເດ້ເນາະ. ໝູ່ກໍບໍ່ເຄີຍໄປກໍຢ້ານ ເຮົາເຄີຍໄປບໍ່ໄດ້ຢ້ານ. ມາກິນເຈົ້າເນາະ. ສ່ຳນີ້ນະ. ສ່ຳນີ້ເນາະ. ໃຄແນ່ວ່າຊະ. ວ່າ ອັນນ່າ ຊິພາໄປ ແຕ່ເຮົາບັດບໍ່ເຄີຍໄປເດ້ເນາະ ຊິພາເຈົ້າໄປເນາະ. ໂດຍ. ມື້ໜ້າຊິພາໄປວ່າຊັ້ນ ຄົນລະເລື່ອງແລ້ວບັດນີ້ເນາະ. ໃຫ້ຊຸມເຈົ້າແຫຼະພາໄປ ເຮົາເວົ້າຜິດ. ແມ່ນລະ ເຮົາຊິພາໄປ. ເຮົາບໍ່ເຄີຍເຫັນບ່ອນຊຸມເຈົ້າຫາກິນເນາະ. ບ່ອນຫາກິນກໍສະບາຍນະ. ສະບາຍເນາະ. ໂດຍ. ສະບາຍແລ້ວຍັງວ່າ. ໂອ້ ສະບາຍດີຢູ່ເລີຍ. ຫຼັງຈາກ ອັນນ່າ ມາຈາກອັນເຮືອນແມ່ເຖົ້າໄທ ໄປຕິດຕາມເບິ່ງ ພີ່ນ້ອງເອີຍ ກໍເຂົ້າມາແວະທາງອ້າຍໝື່ນຕໍ່ເນາະ. ມື້ນີ້ກະບໍ່ມີຫຍັງມາຝາກມາຕ້ອນເພິ່ນນັ້ນແຫຼະ ພີ່ນ້ອງເອີຍ. ໂດຍ ໂດຍ. ມາອັບເດດເນາະ. ໂດຍ. ສູ້ໆຄືເກົ່າເດີ. ໂດຍ. ງົບປະມານກະຄືເຮົາເວົ້າຫັ້ນແຫຼະ ຍັງເຫຼືອຂອງອ້າຍອັນ ອ້າຍດອນເດີ ຈາກທາງອາເມລິກາ ເຮົາກໍເກັບໄວ້ຢູ່ເນາະ. ໂດຍ ເຮົາຢ້ານ ເຮົາໃຫ້ເຈົ້າແລ້ວຢ້ານມັນເບິດໄປ ເຈົ້າບໍ່ໄດ້ຊື້ອຸປະກອນເຮືອນນະ ເຮົາຢາກໃຫ້ມັນແລ້ວເຮືອນເນາະ. ໂດຍ. ຖ້າມັນເຫຼືອເທົ່າໃດ ບາງເທື່ອເຮົາກໍຊິມອບໃຫ້ເຈົ້າເລີຍເດີ. ໂດຍ ໂດຍ ໂດຍ. ຖ້າ ມີແຕ່ວ່າເຮົາຢາກຮູ້ວ່າສັງກະສີເຈົ້າພໍບໍ່? ຈັກແລ້ວ ເຮົາກໍຍັງບໍ່ໄດ້ມຸງ ກໍຈັກຊິພໍຈັກ. ເອົາ ຄືວ່າເຮົາຊື້ໃຫ້ມື້ລະ 10 ກວ່າແຜ່ນ ພໍ ເຮົາເບິ່ງ ນີ້ກໍແປດແຜ່ນ ນັ້ນຍັງເຫຼືອເຈັດ ອັນນີ້ 15 15 ແຜ່ນ ພໍແຫຼະນີ້ເນາະ. ໂດຍ. ພໍແລ້ວກະມີແຕ່ເຈົ້າໄປໃສ່ເສົາ. ໂດຍ ໂດຍ ໂດຍ. ເອົາ ເອົານົບໄດ້ ເອົານົບໄດ້ ນົບ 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 ເອົາ ເອີ. ໂອ້ ເກັ່ງ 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 ມື້ນະງໍແງເມື່ອວານນີ້ເນາະ. ໂອ້ຍ ອັນນີ້ເວລາອາລົມມັນດີ ເວລາອາລົມບໍ່ດີກໍມີສໍກັບແມ່ນັ້ນເນາະ. ເນາະ ມີແຕ່ແອວແມ່ນັ້ນແຫຼະ. ເອີ ແອວແມ່ ພີ່ນ້ອງເອີຍ ບາດນີ້ ເອົ້າ ເຫັນເພິ່ນໄດ້ສ່ຳນີ້ກໍດີໃຈນຳແຫຼະ ບາດນີ້ ພີ່ນ້ອງເອີຍ ເພິ່ນກໍເລີ່ມເຮັດ ເປັນໄດ ນ້ຳບາດານນີ້ອອກຄັກແລ້ວບໍ່? ເອີ ໄປ ໄປລອງເບິ່ງໄປ. ເຮົາຍັງບໍ່ໄດ້ເຫັນນ້ຳບາດານເພິ່ນເລີຍ ຕັ້ງແຕ່ເພິ່ນເຈາະໃໝ່ມານີ້ ພີ່ນ້ອງເອີຍ. ມື້ນັ້ນກໍວ່າຊິສູບເບິ່ງຢູ່ ພີ່ນ້ອງເອີຍ ເພາະວ່າມັນຫຼຸດແຫຼະ. ເອີ ພໍສູບເນາະ. ເອີ ກໍສູບຄ່ອຍເປັນຄ່ອຍໄປຫັ້ນແຫຼະ. ເອີ ໂອ້ ພີ່ນ້ອງເອີຍ ມີນ້ຳໃຊ້ຢູ່. ເອີ ອອກວ່າຊິເນາະ ສ່ຳນີ້ແຫຼະເນາະ. ໂດຍ. ປົກກະຕິແລ້ວສ່ຳນີ້ ປົກກະຕິແລ້ວ. ເອີ ໂອ້ ຄັກແລ້ວ ຄັກແລ້ວ. ໂອ້ຍ ອອກດົງໆເລີຍ. ບໍ່ຈົນກະໂປຍ ນະ ຈົນບໍ່ຢາກ ບໍ່ຢາກອອກ. ນ້ຳມັນບໍ່ມີມື້ນະຫະ. ໂດຍ ແມ່ນແຫຼະ. ນ້ຳມັນບໍ່ມີກັບອັນ ເຈົ້າ ອັນມັນ ເຈົ້າ ເຈົ້າ ກໍມັນເລິກແດ່ ແມ່ນບໍ່? ມັນກໍເລີຍສູບຍາກເນາະ. ໂດຍ. ນີ້ພີ່ນ້ອງເອີຍ ເພິ່ນກໍເຮັດຮົ້ວຮຽບຮ້ອຍແລ້ວ ຍັງເຫຼືອແຕ່ດ້ານນີ້ເນາະ. ໂດຍ. ໂອ້ ໃຫຍ່ເຕີບແລ້ວນີ້ເນາະ. ເອີ ໃຫຍ່. ປູກໃຫ້ເບິດແລ້ວເດີ. ໂດຍ ໂດຍ ໂດຍ. ຕື່ນແຕ່ເດິກໆມາ ເຮັດໂລດ ເຮັດນານໄວ້ໂລດ. ຖ້າເຈົ້າຢາກໄດ້ຫຍັງກໍບອກຂ້ອຍ. ໂດຍ ໂດຍ ໂດຍ. ເບ້ຍຜັກບໍ່ ຜັກບຸ້ງ ຜັກກາດ ຜັກອັນຫຍັງ ແຕ່ໝາກພິກນີ້ເຈົ້າມາປູກນີ້ເດີ ປູກໄດ້ແລ້ວບາດນີ້. ໂດຍ ໂດຍ. ໄດ້ກິນຢູ່ດອກ ເບ້ຍພິກຂໍເຂົາກໍໄດ້ ຫຼືວ່າຊິມາກ້າເອງປູກເອງກໍໄດ້ເດີ. ໂດຍ ໂດຍ. ເອົາ ຢ່າປືດ. ປືດອັນນະ ໃຫ້ກັນເບິ່ງລະພີ່ນ້ອງເອີຍ ເດັກນ້ອຍກໍໄດ້. ເອີ ຢາກອາບນ້ຳແລ້ວ. ເອົ້າ ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ໃນສ່ວນເຮືອນເພິ່ນກະຊິປະມານນີ້ແຫຼະເນາະ. ໂອ້ ໄມ້ໂຕນີ້ກະເກັບໄວ້ໄວ້ເຮັດຕຽງຢູ່ຫັ້ນເດີ. ໂດຍ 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 ໂດຍ. ເຮັດຕຽງໃນບ່ອນເຈົ້າຊິຕໍ່ຂຶ້ນມານີ້ແມ່ນບໍ່ນີ້? ນີ້ ແມ່ນບ່ອນນີ້ນີ້. ອອກນີ້ ທາງນີ້ ເອີ ປະມານສອງເສົາ. ເອີ ແລ້ວກະເຈົ້າກະເກາະຂຶ້ນມາໃນນີ້ເນາະ. ໂດຍ. ເຮັດເປັນຊານຂຶ້ນມານີ້ ເຮັດເຮືອນໄຟຢູ່ນີ້ເນາະ. ໂດຍ ໂດຍ ໂດຍ. ໂອ້ ນີ້ເພິ່ນຊິເຮັດແຫຼະພີ່ນ້ອງເອີຍ ມື້ອື່ນນີ້ ຊິຊື້ຕະປູມາໃຫ້ ຕະປູບໍ່ພໍເນາະ. ໂດຍ ໂດຍ ໂດຍ. ນີ້ພີ່ນ້ອງເອີຍ ຖືວ່າໂອເຄໄດ໋ ສ່ຳນີ້ກໍໄດ້ເນາະ. ໂອເຄແລ້ວ. ເອີ ດີໃຈແລ້ວ ດີໃຈແລ້ວພີ່ນ້ອງເອີຍ ດີອົກດີໃຈນຳເດີ ໄອ້ໝື່ນເອີຍ. ບໍ່ເອົາ ໄດ້ດອກສ່ຳນີ້. ເອີ ຢາກບໍ່ໄດ້ ບໍ່ຄິດບໍ່ຝັນຊ້ຳເນາະ. ໂດຍ. ພີ່ນ້ອງເອີຍ ນີ້ ໂຕບໍ່ມີເງິນຫາຍາກທາງບ້ານ. ອັນນີ້ ໂອ້ ບານນີ້ງາມອີ່ຫຼີພີ່ນ້ອງເອີຍ ເຫັນແລ້ວລະ ໂຕນັ້ນຊິເຮັດໄດ້ ຍັງຢາກໃສ່ບໍ່ບານນະ? ບໍ່ນະ ບໍ່ໃສ່. ຮະ? ບໍ່ນະ. ແຕ່ເຈົ້າຂັ້ນບໍ່ຕາໃນນີ້? ຂັ້ນ ບໍ່ໄດ້ຂັ້ນເນາະ ໂລ່ງເລີຍ. ບໍ່ ບໍ່ໄດ້ຂັ້ນ. ອໍ ມັນບໍ່ແລ້ວພີ່ນ້ອງເອີຍ ແຕ່ວ່າງົບເບິດກ່ອນພີ່ນ້ອງ ຖ້າວ່າເຂົາເພິ່ນຊິໃສ່ກະ ຄັນມີງົບກະຊິໃສ່ໃຫ້ເພິ່ນຢູ່ພີ່ນ້ອງເອີຍ ນີ້ ໃສ່ອີກປະຕູໜຶ່ງເນາະ. ໂດຍ. ມັນຫາກງົບກະເບິດແຫຼະ ໄປ ໄປນັ່ງຢູ່ໃນພຸ້ນ ມັນຢາກແດດໄດ໋ມື້ນີ້ ພີ່ນ້ອງເອີຍ ຫາກມີລົມຢູ່ ແຕ່ວ່າຫາກແດດ. ລົມແບບ ເອີ ມັນ ອາກາດນີ້ມັນຊິຮ້ອນ. ເອີ ອາກາດມັນຮ້ອນ ຮ້ອນແຮງ. ເອີ. ອັນນີ້ກໍດີ ກໍມັນມີລົມ ມັນບໍ່ມີ ເອີ ລົມມັນຕາຍ. ແມ່ນຢູ່ ພີ່ນ້ອງເອີຍ ພຸ້ນ ທາງຊ່າງອັນເຮັດເຮືອນແມ່ເຖົ້າໄທ ເພິ່ນກໍຊິເຂົ້າໄປຈຸດສຸມນຳກັນ. ໂດຍ. ດຽວລະກະພຸ້ນແຫຼະພີ່ນ້ອງເອີຍ ຊິເຂົ້າໄປຕິດຕາມເບິ່ງທາງອັນອຸປະກອນທີ່ໂຕມັນຂາດເຫຼືອພີ່ນ້ອງເອີຍ ເຮົາຊິຊື້ນ້ຳມູກນ້ຳມັນໃຫ້ຊຸມເພິ່ນໄປເຮັດຫັ້ນນະ ເຮັດໄມ້ໃຫ້ທາງແມ່ເຖົ້າໄທ ໄມ້ບໍ່ພໍ ມັນຫາຊື້. ໄມ້ບໍ່ພໍ ຊິເລື່ອຍເອງ. ຮະ? ພວກຊ່າງນີ້ຊິເລື່ອຍເອົາເອງ. ເອີ ເພິ່ນຊິເລື່ອຍເອງ ກະລູກຫຼານເພິ່ນນັ້ນແຫຼະພຸ້ນ ພີ່ນ້ອງເອີຍ. ໂດຍ. ເອົາ ສະບາຍດີຊ່າງ. ສະບາຍດີ. ແລ້ວກະນີ້ແຫຼະ ຈົບຈາກເຈົ້ານີ້ແຫຼະ ຈັ່ງຊິເຂົ້າໄປໃນເມືອງພຸ້ນແຫຼະ ພີ່ນ້ອງເອີຍ. ເນາະ. ເຈົ້າກະ ນ້ຳໃຊ້ກະໂອເຄແຫຼະບາດນີ້ເນາະ ມີແຕ່ວ່າ ຄືເວົ້າແຫຼະ ແນະນຳ ປູກຜັກປູກຫຍັງຫັ້ນແຫຼະເດີ. ໂດຍ. ໝາກພິກແຫຼະສຳຄັນສຸດເນາະ. ໂດຍ ແມ່ນແຫຼະ. ໝາກພິກແນວມັນປູກໄດ້ເນາະ. ເອີ ຄັນປູກໄດ້ກໍປູກ. ເອີ ແປ້ງນົວນີ້ປູກໄດ້ບໍ່? ປູກບໍ່ໄດ້. ຮະ? ບໍ່ມີໃຜປູກດອກແປ້ງນົວ. ອໍ ປູກບໍ່ໄດ້ເນາະ. ປູກບໍ່ໄດ້. ຖ້າຄິດວ່າປູກໄດ້ເນາະ ໝາກພິກມັນປູກງ່າຍ ເຮົາປູກເອົາ ແປ້ງນົວປູກບໍ່ໄດ້ເນາະ. ໂດຍ. ປູກບໍ່ໄດ້ ຊື້ເອົາໂຕນີ້ເນາະ. ໂດຍ. ນັ້ນແຫຼະ ເຮົາມີໝາກພິກແລ້ວ ເຮົາກໍບໍ່ຕ້ອງອັນຊື້ແມ່ນບໍ່? ແມ່ນແຫຼະ. ຊື້ແຕ່ແນວມັນປູກບໍ່ໄດ້ເນາະ. ໂດຍ. ຖ້າປູກໄດ້ຄືຊິດີເນາະ. ເອີ ກໍປູກໄດ້ ເອີ ປູກໄດ້ ປູກແຫຼະ. ປູກແມ່ນບໍ່? ປູກບໍ່ໄດ້ເນາະ. ມັນມີຕົ້ນມັນຊິປູກ. ເອີ ເຂົາວ່າມີຕົ້ນແປ້ງນົວໃດ ມັນຈະຄືຕົ້ນໝາກຫຸ່ງນີ້. ບໍ່ຈັກ ເຮົາກໍບໍ່ເຄີຍເຫັນ. ນັ້ນແຫຼະ ເຮົາກໍບໍ່ເຄີຍກິນ ເຂົາວ່າໃສ່ແລ້ວກໍອັນນັ້ນ ຕາກແດດແລ້ວກໍຂະຈີ້ຂະຈີ້ໃສ່ ມັນກໍນົວຄືແປ້ງນົວນະ ເຂົາວ່າ. ແມ່ນ. ຈັກໄດ້ບໍ່ແຫຼະ? ເອີ ກໍຢາກໄດ້. ຕົ້ນແປ້ງນົວໃດ ອັນໃດກໍຢາກໄດ້. ຊິມັນເຫັນຢູ່ພີ່ນ້ອງເອີຍ ເຫັນຫຼາຍໆໝູ່ຫຼາຍໆບ່ອນ ຊິຂໍເຂົາມາປູກ ຊິໃຫ້ທາງອ້າຍໝື່ນນີ້ ຕົ້ນແປ້ງນົວ. ເອີ ເນາະ ມັນຈະຄືຕົ້ນໝາກຫຸ່ງດອກ ອັນຕົ້ນນະ ໃບມັນຫາ. ແມ່ນແຫຼະ. ແຕ່ບໍ່ຮູ້ເຂົາເອີ້ນຕົ້ນຫຍັງນະ ແຕ່ມັນນົວໃດ. ບໍ່ເຄີຍເຫັນ. ມັກເຫັນໃສ່ຕົ້ມໃສ່ແກງ ເຂົາວ່ານົວຄັກເລີຍ. ອ້າວ ກໍມີແຕ່ວ່າມື້ອື່ນອອກໄປຫາຕັດໄມ້ເດີ. ໂດຍ ໂດຍ ໂດຍ. ອາບແລ້ວແຫຼະ ອາບໄວອີ່ຫຼີຫຼໍ. ເອີ ໂອ້ ນົບເລີຍເນາະ. ເອີ ຮູ້ໄດ້ພີ່ນ້ອງເອີຍ ສະຫຼາດ. ໃຄແນ່ ລູກເພິ່ນກໍດຸ ຫາຢູ່ຫາກິນເນາະ. ໂດຍ. ມື້ໜ້າຈັ່ງຊິຕິດຕາມເພິ່ນໄປເບິ່ງອັນຢູ່ເຊພີ່ນ້ອງ ໄປຫາເບິ່ງປູເບິ່ງປາ. ຊິພາໄປລົງເຊ. ຫາກໄດ້ຢູ່ບໍ່ປານີ້? ໄດ້ກິນ ໄດ້ ພໍໄດ້ກິນ. ປາ. ອັນຂີ່ເຮືອນະມັນກ້າ ຖ້າວ່າ ຖາມວ່າກ້າບໍ່ລອຍນ້ຳຫະ ບໍ່ກ້າເນາະ ແມ່ນບໍ່? ພາລອຍນ້ຳລະບໍ່ຢາກລອຍ ຖ້າວ່າຂີ່ເຮືອແຫຼະ ໂອເຄ ວ່າຊັ້ນ ໄປນຳໄດ້ເນາະ. ໂອເຄ. ຖ້າວ່າກໍໄປວ່າລອຍແຕ່ນ້ຳ ຫ້ວຍ ຕາຍແລ້ວ ວ່າຊັ້ນ ບໍ່ກ້າຕົວດຽວແລ້ວ ມັນກໍເມື່ອຍເນາະ. ລອຍແລ້ວ ຖ້າມີເຮືອແຫຼະຂີ່ໄດ້ເນາະ. ໂດຍ. ບໍ່ຢ້ານດອກ ຄັນມີເຮືອເນາະ. ໂດຍ ແມ່ນແຫຼະ. ໄປທ່ຽວນຳເພິ່ນ ມື້ໜ້າຊິພາໄປຫາຢູ່ຫາກິນເພິ່ນວ່າ. ປູ ປະເພດປານີ້ ປາຫຍັງຫຼາຍທີ່ສຸດ? ປາ ຈັກແຕ່ປາ ຫຼາຍຊະນິດບໍ່? ຫຼາຍຊະນິດ. ໄປຊ່ອນ ເອົາດັງກວດໄປກວດບໍ່ໄດ້ບໍ່? ຍາມນີ້ປາພັນປານະ ບໍ່ຫຼາຍໂທບໍ່? ໄດ້ ໄປຊ່ອນກໍໄດ້ ໄປຊ່ອນກາງຄືນ. ເອີ ໄປຊ່ອນແລ້ວກໍຫາມາເຮັດປາແດກໄວ້. ທາງບ້ານເຈົ້ານີ້ບໍ່ໄດ້ອຶດປາເດ້ ເຮັດປາແດກກໍພໍໄດ້ໄປຫາແລກເຂົ້າແລກນ້ຳກິນໄດ້ເດ້ ເຮົາວ່າ. ແມ່ນ ໄດ້. ຢູ່ບ້ານເຊນີ້ແຫຼະໂຕສຳຄັນຢູ່ ຊຸມເຈົ້າເຮັດປາແດກແຊບໆ ຫອມໆ ແລ້ວໄປຫາແລກນຳບ່ອນທາງນີ້ໃກ້ໆ ນີ້ ບ່ອນເຂົາບໍ່ມີນີ້ກໍໄດ້ໃດ໋. ເອີ ຍາມເຮົາເບິດເຂົ້າຊີ້ນະ. ແມ່ນແຫຼະ. ຢ່າໄປຖິ້ມປາແດກ ອັນນ່າ ປານີ້ ເຂົາເອີ້ນວ່າ ອັນນ່າ ເກັບຮັກສາມັນ ແບບວ່າວິທີອັນຖະໜອມອາຫານຫັ້ນນະ ເຮັດປາແດກໄດ້ເນາະ. ປາແດກນີ້ກໍເຮັດຢູ່ບໍ່ ຊຸມເຈົ້ານີ້? ເຮັດ ກໍມັນບໍ່ຢາກແຊບປານໃດ. ເຮັດບໍ່ຢາກແຊບ. ໂດຍ. ມັນບໍ່ພໍເກືອມັ້ງ ເຈົ້າຕ້ອງໃສ່ ສົມມຸດວ່າ ຈັກແຫຼະ ຈັກມັນພໍຫຍັງເອົາ. ເຈົ້າໃສ່ເກືອໜ້ອຍໆ ມັນກໍຕວງແລ້ວ ໃສ່ເກືອມັນສົມດຸນກັນ ມັນກໍຫອມແລ້ວປາແດກ ແມ່ນບໍ່ແຫຼະ? ແມ່ນແຫຼະ. ບາດນີ້ ສົມມຸດວ່າເຈົ້າກໍໄປຊື້ເກືອມາໄວ້ ແລ້ວກໍເຮັດປາແດກ ສົມມຸດວ່າປາຄຸໜຶ່ງໃສ່ເກືອຈັກສອງຖ້ວຍຈັ່ງຊີ້ ແລ້ວກໍໃສ່ຮຳນຳແດ່ເດີ. ໂດຍ. ໄດ້ປາມາ ໂອ້ຍ ຖະໜອມອາຫານ. ບາດນີ້ເຮົາກໍຊິມີປາແດກ ອັນຍາມເຮົາເບິດເຂົ້າເນາະ ເອີ ກໍໄປຫາປ່ຽນບ່ອນບ້ານໃດທີ່ເຂົາຫາປູຫາປາຍາກໆ ນະ ໄດ້ກິນໄດ໋. ແມ່ນແຫຼະ. ເອົ້າ ກໍມີແຕ່ວ່າ ອັນນີ້ກໍແນະນຳເດີ. ໂດຍ. ແນະນຳເຈົ້າ ພໍໄດ້ຢູ່ໄດ້ກິນ ມີນ້ຳມີໃນ ແລ້ວກໍຄືເວົ້າແຫຼະ ໝາກພິກສຳຄັນທີ່ສຸດເນາະ. ໂດຍ. ແປ້ງນົວນີ້ເຮົາປູກບໍ່ໄດ້ ຊື້ເອົາເນາະ. ແມ່ນແຫຼະ. ມັນມີສອງຢ່າງນັ້ນແຫຼະ ປາແດກນີ້ກະຫາເອົາ ຄືເວົ້າກໍຍັງໃກ້ນ້ຳໃກ້ນັ້ນເນາະ ບ້ານໃກ້ນ້ຳ. ເນາະ. ບາງຄົນຫາບ້ານໂຄກນະ ເຂົາມັກກະໄດ້ຫາຢູ່ຫາກິນ ມັນຫາກບໍ່ມີ. ບໍ່ມີ. ເອີ ບໍ່ມີບ່ອນຫາກິນເດ້. ມັນຍາກບ່ອນຫາກິນ. ຍາກບ່ອນຫາກິນ. ຊຸມເຈົ້ານີ້ງ່າຍຢູ່ບ່ອນຫາຢູ່ຫາກິນກະເນາະ. ແມ່ນລະ. ຫາໄປນຳນ້ຳນາ ຢ້ານແຕ່ບໍ່ມີມອງເນາະ. ໂດຍ. ບໍ່ມີມອງພີ່ນ້ອງເອີຍ ຫຼັກໆກະມອງຫັ້ນແຫຼະເນາະ. ເອີ ຫຼັກໆກະມອງລະ ມັນບໍ່ມີມອງກໍບໍ່ໄດ້ກິນນຳ. ປາພັນມີບໍ່ ປາພັນ? ມີ. ມີແຕ່ບໍ່ຫຼາຍ. ປາ ເຂົາເອີ້ນປາຫຍັງ ປາຂະຍອມ ປານັ້ນມີບໍ່? ປານີ້ ບໍ່ໄດ້ປາຂະຍອມ. ບໍ່ມີເນາະ. ປາຂະແຍງມັນ. ເອີ ຄືເນາະ. ປາຂະແຍງ. ເອີ ປາຂະຍອມມັນຂຶ້ນເໜືອພຸ້ນ ຢູ່ເຊອັນນະພຸ້ນ ຢູ່ເຊລະນອງພຸ້ນເນາະ. ປາຂະຍອມເນາະ. ບໍ່ຄືບໍ່ມີເນາະ. ເອີ ປາສ້ອຍ ປາພັນເນາະ. ເອີ ປາສ້ອຍ ປາພັນເຫັນຢູ່. ຄັກເນາະ ປາໂຕຍາວໆເນາະ. ປີ້ງແຊບໄດ໋. ປາໃຫຍ່ເຄີຍໄດ້ບໍ່ຢູ່ໃນເຊນີ້? ໄດ້. ມອງໃຫຍ່ບໍ່ຈັ່ງໄດ້? ອັນນີ້ຖາມເບິ່ງ. ຊຸມເຈົ້າ ເຄີຍໄດ້ມອງ ຢູ່ໃນເຊນີ້ ມັນ ຖ້າເຮົາເຮັດດອນນີ້ຄັກໄດ໋. ເອົາສະລາມລົງໄປ ເຮົາເຮັດ ເອົາໄມ້ລົງໄປ ຕັດໄມ້ແລ້ວສະລາມໃຫຍ່ແລ້ວເຮັດດອນແຫຼະ ແລະຍາມນີ້ປາມັນຮ້ອນແລ້ວ ປາມັນຊິເຂົ້າ ປາມັນເຂົ້າມາແຫຼະ ເຮົາກໍກາງແຍງ ແມ່ນ ກາງແຍງແລ້ວກໍອ້ອມແຍງໄວ້ ແລ້ວກໍດຶງກວາດເຂົ້າມາ ແລ້ວກໍເຊາະສະລາມອອກ ແລ້ວກໍຈິກຈິກຕີນ ໂອ້ຍ ປານີ້ເຕັມຢູ່ຫັ້ນ. ເຄີຍເຫັນບໍ່ ເຂົາເຮັດຂາຊື່ ເຂົາແກ່ຂາຊື່ ເຂົາຍັງໄດ້. ເອີ ເຂົາຍັງໄດ້ເດີ ຂານະ ເຂົາໃຊ້ຢູ່ເນາະ. ຫັ້ນ ຍັງໄດ້ເນາະ. ໂອ້ ເຮັດດອນແຫຼະ ມີແຍງຂຽວປະມານ ເຂົາຢ້ານປີງ. ຮະ? ຢ້ານປີງ. ໂອ້ ປີງມັນເກີດນຳຫຼັງເຮົາ ຢ້ານນຳຊ້າງ. ຮະ? ປີງໃຫຍ່. ເຈົ້າ ໂອ້ຍ ບໍ່ແມ່ນແນວຢ້ານ ຕ່າງປະເທດເຂົາກິນເດ້ ຄົນຈີນນະ. ເອີ ເຂົາເອົາມາແລ້ວແລ່ທອດກິນກອບໆເດ້ ເຂົາກິນເດ້ປີງນີ້. ເຫັນບໍ່ ເຂົາຫາຊື້ໂລລະ 1000 ບາດ. ໂອ້ຍ ບໍ່ໄດ້ຈັບແລ້ວ. ໂອ້ ເຈົ້າກໍຢ້ານປີງ ມັນເກີດນຳຫຼັງເຈົ້ານະ ບໍ່ເປັນຕາຢ້ານເນາະ. ເຮົາໄປມີແຕ່ຂີ້ເຫື່ອແລ້ວນະ. ນະ ເຫັນປີງນີ້ເລີພຸ້ນແຫຼະເນາະ. ໂອ້ ປັອບແລ້ວ. ໂອ້ຍ ມັນບໍ່ເປັນຕາຢ້ານດອກປີງຫາ ມັນປົກກະຕິເນາະ ມັນສັດນ້ອຍເດ້. ຢ້ານນະ ຢ້ານປີງອະ. ເອົ້າ ຖາມຕາໝື່ນນະ ຢ້ານບໍ່ປີງອະ? ບໍ່. ເອີ ນີ້ກໍຕ້ອງວ່າຊີ້ເນາະ ປີງມັນເກີດນຳຫຼັງມັນບໍ່? ບໍ່ ບໍ່ໄດ້ເກີດນຳຫຼັງ ເຮົາບໍ່ໄດ້ຢ້ານລະ ຫັ້ນງູນະເຮົາຢ້ານ. ຢ້ານງູ. ໂດຍ ຢ້ານໂລດ. ງູຫຍັງອະ? ຢ້ານ ງູຫຍັງກໍຢ້ານໝົດ. ງູຕາຫົງຕາແຫ ງູມີພິດນີ້ກໍຢ້ານເນາະ. ໂອ້ຍ ຢ້ານໝົດ. ເອີ ຢ້ານງູເພິ່ນນີ້ພັດເນາະ. ໂດຍ. ເອົ້າ ຫາກໄກ ໃຄແຕ່ບໍ່ຢ້ານປີງເນາະ ລົງໄປຫາຢູ່ຫາກິນເນາະ. ເອີ ຄັນປີງກໍບໍ່ໄດ້ຢ້ານ ໃຄແນ່ ມັນຊິຈັບສ່ຳໃດກໍບໍ່ຢ້ານປີງ. ເອີ ມັນກະມີຫຼາຍຄົນຢ້ານຫຼາຍຮູບແບບ ຄົນບໍ່ຄືກັນເນາະ. ໂດຍ. ອ່ະ ພີ່ນ້ອງເອີຍ ບາດນີ້ກະນີ້ແຫຼະ ພີ່ນ້ອງມາຕິດຕາມເບິ່ງເພິ່ນເນາະ. ຖ້າວ່າຈະໄດ້ຕະປູບໍ່ລະ ຊິຕະປູເຂົ້າມາເດີ. ໂດຍ ໂດຍ ໂດຍ. ຟັງເບິ່ງອັນແລ້ວວຽກແລ້ວງານກ່ອນ ມື້ອື່ນມື້ຮືເນາະ. ໂດຍ ໂດຍ ໂດຍ. ນ້ອງຫຼ້າກະຊິໄດ້ເຂົ້າໄປຍົກຍໍເຮືອນທາງອັນສາວລີມື້ອື່ນ ພີ່ນ້ອງເອີຍເນາະ. ໂດຍ. ມື້ນີ້ກໍມາຕິດຕາມເບິ່ງ ຖືວ່າພວກເຈົ້ານີ້ຄືບໜ້າໄປຫຼາຍເຕີບແລ້ວເນາະ. ໂດຍ ໂດຍ ໂດຍ. ແລ້ວກໍເຮັດສວນ ມື້ອື່ນເພິ່ນກໍຊິໄປຕັດໄມ້ມາເຮັດເສົາເນາະ. ໂດຍ ໂດຍ ໂດຍ. ເຮົາກໍຊິມາຕິດຕາມເພິ່ນໄປເລື້ອຍໆ ພີ່ນ້ອງເອີຍເນາະ. ເອົາ ໂອເຄເດີ ໝື່ນເດີ. ໂດຍ ໂດຍ. ເອົາ ສະບາຍດີ. ໂດຍ ເວລາກໍຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ. ທາງອັນຊ່າງເພິ່ນພ້າວແຮງອີ່ຫຼີ ເຫັນບໍ່? ໂດຍ ໂດຍ. ທາງຊ່າງແມ່ເຖົ້າໄທນັ້ນແຫຼະ ລູກຫຼານເພິ່ນນັ້ນແຫຼະ. ໂດຍ ໂດຍ ໂດຍ. ເພິ່ນກໍພ້າວຢາກເຮັດໃຫ້ມັນແລ້ວ ເພິ່ນວ່າເນາະ. ແມ່ນ. ທາງເວລາກໍຊິຈັດການໃຫ້ເພິ່ນເນາະ. ໂອເຄ. ໂດຍ. ເວລາກໍຊິໄດ້ຕາມຊຸເພິ່ນອອກໄປພຸ້ນແຫຼະ ຂ້າງນອກພຸ້ນເນາະ. ໂດຍ. ເອົາ ພົບພໍ້ກັນໃໝ່ ພີ່ນ້ອງເອີຍ ຄລິບໜ້າ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ. ບາຍບາຍ.